ການປະຕິບັດງານຢູ່ບໍ່ຄຳທອງເຊໂປນ ແມ່ນເນັ້ນໃສ່ຄວາມປອດໄພເປັນບຸລິມະສິດທຳອິດ. ທັງນີ້ກໍເພື່ອຮັບປະກັນວ່າພວກເຮົາມີຄວາມປອດໄພ. ທຸກໆຄົນສາມາດກັບຄືນເມືອຫາຄອບຄົວ ແລະ ໝູ່ເພື່ອນໄດ້ດ້ວຍຄວາມປອດໄພ ແລະ ບັນລຸເປົ້າໝາຍຂອງບໍລິສັດ. ຢູ່ບໍ່ຄຳທອງເຊໂປນ, ພວກເຮົາສາມາດນຳໃຊ້ຫຼັກການປ້ອງກັນການເກີດບາດເຈັບ, ຂໍ້ບັງຄັບດ້ານຄວາມປອດໄພ, ຫຼັກທຳປະຈຳໃຈ, ຢຸດ ແລະ ຄິດ ເພື່ອຮັບປະກັນຄວາມປອດໄພໃຫ້ກັບພວກເຮົາໃນເວລາເຮັດວຽກ ແລະ ນຳໃຊ້ອຸປະກອນ. ວິດີໂອນີ້ເນັ້ນໃສ່ຂໍ້ບັງຄັບດ້ານຄວາມປອດໄພຂອງບໍ່ຄຳທອງເຊໂປນ, ເຊິ່ງພວກເຮົາທຸກຄົນຕ້ອງໄດ້ທຳຄວາມເຂົ້າໃຈ ແລະ ນຳໄປໃຊ້ໃນເວລາເຮັດວຽກ ເພື່ອຄວາມປອດໄພຂອງພວກເຮົາ. ຂໍ້ບັງຄັບດ້ານຄວາມປອດໄພຂອງບໍ່ຄຳທອງເຊໂປນ ປະກອບມີຫ້າຫົວຂໍ້ ຄື: ພວກເຮົາຈະຮັກສາໄລຍະຫ່າງທີ່ປອດໄພທຸກຄັ້ງ ເວລາເຮັດວຽກໃກ້ກັບສິ່ງທີ່ແຂວນຢູ່ເທິງຫົວ ຫຼື ພື້ນທີ່ທີ່ອາດຈະຍຸບ ຫຼື ເຈື່ອນ. ໝາຍຄວາມວ່າໃນເວລາທີ່ກຳລັງເຮັດວຽກ, ພວກເຮົາຕ້ອງບໍ່ຢູ່ກ້ອງອຸປະກອນ ຫຼື ເຄື່ອງຂອງທີ່ແຂວນຢູ່ເທິງຫົວ, ເພາະມັນອາດຈະຕົກລົງມາໃສ່ເຮົາໄດ້. ພວກເຮົາຈະຮັກສາໄລຍະຫ່າງທີ່ປອດໄພທຸກຄັ້ງ ເວລາເຮັດວຽກໃນພື້ນທີ່ທີ່ອາດຈະຍຸບ ຫຼື ເຈື່ອນ. ເຊັ່ນ, ຢູ່ໃກ້ກັບຕາຝັ່ງ, ໜ້າຜາທີ່ກຳລັງຈະເຈື່ອນ ຫຼື ກ້ອນຫີນທີ່ອາດຈະກິ້ງລົງມາຈາກໜ້າຜາ, ເພາະມັນອາດຈະເຮັດໃຫ້ພວກເຮົາໄດ້ຮັບບາດເຈັບທີ່ຮ້າຍແຮງ ຫຼື ເສຍຊີວິດໄດ້. ພວກເຮົາຈະບຳລຸງຮັກສາ ຫຼື ສ້ອມແປງອຸປະກອນໃດໜຶ່ງ ກໍຕໍ່ເມື່ອມັນໄດ້ຖືກຕັດແຍກອອກຈາກແຫຼ່ງພະລັງງານທີ່ຖືກຕ້ອງເທົ່ານັ້ນ. ໝາຍຄວາມວ່າ ກ່ອນພວກເຮົາຈະສ້ອມແປງເຄື່ອງຈັກໃດໜຶ່ງ ເຊັ່ນ ຈັກສູບນ້ຳ, ໝໍ້ແບ່ງໄຟຟ້າ, ປ່ຽນສາຍພານສົ່ງແຮ່, ລົດຍົກ ແລະ ອື່ນໆ, ພວກເຮົາຕ້ອງຕັດພະລັງງານອອກກ່ອນ ເພື່ອບໍ່ໃຫ້ພະລັງງານທີ່ຫຼົງເຫຼືອຢູ່ໃນເຄື່ອງຈັກມາເຮັດໃຫ້ເຮົາໄດ້ຮັບບາດເຈັບໄດ້. ພວກເຮົາຈະນຳໃຊ້ ແລະ ຄວບຄຸມເຄື່ອງຈັກກໍຕໍ່ເມື່ອໄດ້ຮັບອະນຸຍາດເທົ່ານັ້ນ. ແມ່ນບໍ່ນ້ອງ? ແມ່ນແລ້ວອ້າຍ. ໝາຍຄວາມວ່າ ກ່ອນຈະສາມາດນຳໃຊ້ອຸປະກອນ ຫຼື ເຄື່ອງຈັກໃດໜຶ່ງ, ພວກເຮົາຕ້ອງໄດ້ຝຶກອົບຮົມໃຫ້ມີຄວາມຊຳນານໃນການນຳໃຊ້ ແລະ ໄດ້ຮັບໃບອະນຸຍາດແລ້ວຈຶ່ງຈະນຳໃຊ້ໄດ້. ຍົກຕົວຢ່າງ, ກ່ອນຈະຂັບລົດເບົາໄດ້, ພວກເຮົາຕ້ອງໄດ້ຮຽນ, ເສັງຜ່ານ ແລະ ໄດ້ຮັບໃບອະນຸຍາດຂັບຂີ່ກ່ອນ, ເຖິງວ່າຈະມີໃບຂັບຂີ່ຈາກບ່ອນອື່ນໆແລ້ວກໍຕາມ. ເຊັ່ນດຽວກັນ, ກ່ອນຈະຄວບຄຸມພາຫະນະອື່ນໆ, ພວກເຮົາຕ້ອງໄດ້ຮັບການອະນຸຍາດກ່ອນຈຶ່ງຈະຄວບຄຸມໄດ້. ສະບາຍດີ, ຂໍອະນຸຍາດເຂົ້າໄປໄດ້ບໍ່? ພວກເຮົາຈະຂໍອະນຸຍາດ ຫຼື ປະຕິບັດຕາມປ້າຍເຕືອນທຸກຄັ້ງ ໃນເວລາທີ່ເຂົ້າໄປໃນເຂດພື້ນທີ່ທີ່ກຳນົດເປັນເຂດອັນຕະລາຍ. ໝາຍຄວາມວ່າ ກ່ອນຈະສາມາດເຂົ້າພື້ນທີ່ທີ່ເປັນອັນຕະລາຍທີ່ໄດ້ລະບຸຕິດປ້າຍໃສ່, ມີສາຍເຕືອນອັນຕະລາຍທີ່ອ້ອມໄວ້ ເຊັ່ນ ບ່ອນລະເບີດທີ່ຍັງບໍ່ທັນແຕກ, ພື້ນທີ່ທີ່ຍັງບໍ່ທັນໄດ້ກວດລະເບີດ, ເຂດບໍ່ແຮ່, ເຂດສະກັດແຜ່ນທອງ ແລະ ເຂດແກະແຜ່ນທອງ, ພວກເຮົາຕ້ອງໄດ້ຂໍອະນຸຍາດກ່ອນ ເພື່ອຮັບປະກັນຄວາມປອດໄພຂອງພວກເຮົາ. ພວກເຮົາຈະໃຊ້ຄວາມລະມັດລະວັງຕະຫຼອດເວລາ ເມື່ອເຮັດວຽກຢູ່ບ່ອນທີ່ພວກເຮົາອາດຈະຕົກຈາກຄວາມສູງ 1 ແມັດ 80 ຫຼື ສູງຫຼາຍກວ່ານັ້ນ, ແມ່ນບໍ່? ເພື່ອຮັບປະກັນວ່າພວກເຮົາຈະບໍ່ຕົກລົງມາ ແລະ ໄດ້ຮັບບາດເຈັບໃນເວລາທີ່ກຳລັງເຮັດວຽກຢູ່ບ່ອນສູງ ເຊັ່ນ ເສົາໄຟຟ້າ, ຫຼັງຄາ ຫຼື ຫ້າງຮ້ານ. ສະນັ້ນ, ພວກເຮົາຕ້ອງປະຕິບັດຕາມລະບຽບການເຮັດວຽກຢູ່ບ່ອນສູງຢ່າງເຄັ່ງຄັດ ເຊັ່ນ ຕ້ອງມີ ແລະ ສວມໃສ່ອຸປະກອນການປ້ອງກັນການຕົກຢ່າງຖືກຕ້ອງ ແລະ ເໝາະສົມກັບໜ້າວຽກນັ້ນ. ນີ້ແມ່ນຂໍ້ບັງຄັບດ້ານຄວາມປອດໄພຂອງບໍ່ຄຳທອງເຊໂປນ, ເຊິ່ງພວກເຮົາທຸກຄົນຕ້ອງໄດ້ອ່ານ, ສຶກສາ, ທຳຄວາມເຂົ້າໃຈ ແລະ ນຳໃຊ້ເພື່ອປົກປ້ອງຊີວິດຂອງພວກເຮົາ. ເຮັດໃຫ້ພວກເຮົາກັບຄືນເມືອຫາຄອບຄົວ ແລະ ໝູ່ເພື່ອນດ້ວຍຄວາມປອດໄພ. ຖ້າທ່ານມີຄຳຖາມໃດໆ, ກະລຸນາຖາມຫົວໜ້າຄຸມງານ ແລະ ຜູ້ຈັດການຂອງທ່ານ. ຂໍ້ບັງຄັບດ້ານຄວາມປອດໄພຂອງບໍ່ຄຳທອງເຊໂປນມີຈັກຂໍ້? ໃຫ້ຍົກຕົວຢ່າງມາສອງຂໍ້. ໃນເວລາມີການແປງຢູ່ບ່ອນສູງ, ພວກເຮົາຄວນຍ່າງຢູ່ກ້ອງບໍລິເວນນັ້ນບໍ່? ເປັນຫຍັງ? ກ່ອນຈະສ້ອມແປງເຄື່ອງຈັກທີ່ມີແຫຼ່ງພະລັງງານ, ກ່ອນອື່ນໝົດ ພວກເຮົາຕ້ອງເຮັດຫຍັງກ່ອນ? ເປັນຫຍັງ? ຖ້າພວກເຮົາມີແຕ່ໃບອະນຸຍາດຂັບຂີ່ລົດເກດ, ພວກເຮົາສາມາດຂັບຂີ່ລົດດຸດໄດ້ບໍ່? ເປັນຫຍັງ? ກ່ອນຈະເຂົ້າໄປພື້ນທີ່ທີ່ຫວງຫ້າມ, ພວກເຮົາຕ້ອງເຮັດຫຍັງແດ່? ຕ້ອງນຳໃຊ້ອຸປະກອນຫຍັງແດ່ ໃນເວລາທີ່ພວກເຮົາຢູ່ບ່ອນສູງຈາກ 1.8 ແມັດ ຫຼື ສູງກວ່ານັ້ນ?